ທີ່ລາວເຮົາມີພະລັງເຂັ້ມແຂງ, ເຮົາມີແສງເຍືອງທາງສະຫວ່າງໄສວ, ເຮົາມີພັກນຳພາສະຫຼາດສ່ອງໃສ, ເຮົາຈຶ່ງໄດ້ມີວັນນີ້. ສະຕິລາວເຮົາມີພະລັງລົ້ນເຫຼືອ, ເຮົາຢູ່ເໜືອຄວາມລ້າຫຼັງທາງປັນຍາ, ເຮົາຮຽນຮູ້ສູ້ເອົາທຸກວິຊາ. ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ຄຽງຄູ່ກັນນີ້, ຫຼາຍພາກສ່ວນກໍພ້ອມສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ການກະກຽມສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວແຕ່ລະຂັ້ນກໍພວມຂຸ້ນຂ້ຽວກະກຽມດຳເນີນກອງປະຊຸມໃຫຍ່ຂັ້ນຂອງຕົນໃຫ້ສຳເລັດ ເພື່ອກະກຽມໃຫ້ແກ່ການເປີດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໃນປີ 2025 ໄປພ້ອມກັບການຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງບໍ່ແກ້ວຄັ້ງທີ 8 ໄດ້ໄຂຂຶ້ນ ແລະ ອັດລົງຢ່າງເປັນທາງການໃນວັນທີ 8 ເມສາ 2025 ທີ່ສະໂມສອນໃຫຍ່ຂອງແຂວງ, ພາຍໃຕ້ການເປັນປະທານຂອງສະຫາຍນາງ ບຸນຍົກ ແສງສະຫວ່າງ ປະທານສະຫະພັນແມ່ຍິງແຂວງບໍ່ແກ້ວ, ໃຫ້ກຽດເຂົ້າຮ່ວມໂດຍ ສະຫາຍ ຈອມສີ ລັດຕະນະປັນ ຮອງເລຂາພັກ, ຮອງເຈົ້າແຂວງແຂວງບໍ່ແກ້ວ, ສະຫາຍນາງ ສິລິກິດ ບຸບຜາ ຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຕາງໜ້າຈາກອົງການຈັດຕັ້ງມະຫາຊົນ, ຄະນະພັກ, ແຂກຖືກເຊີນ, ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມທັງໝົດ 149 ສະຫາຍ, ໃນນັ້ນມີຜູ້ແທນສົມບູນ 124 ສະຫາຍ. ກອງປະຊຸມໃຫຍ່ຄັ້ງນີ້ໄດ້ຮັບຟັງບົດລາຍງານການເມືອງຂອງຄະນະບໍລິຫານງານສະຫະພັນແມ່ຍິງແຂວງສະໄໝທີ 7 ເຊິ່ງໄດ້ສະຫຼຸບຕີລາຄາການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຕົນ 5 ປີຜ່ານມາ ແລະ ວາງທິດທາງແຜນການຄາດໝາຍສູ້ຊົນ 5 ປີຕໍ່ໜ້າ. ຮັບຮອງເອົາບົດສະຫຼຸບແຜນພັດທະນາແມ່ຍິງແຂວງ 5 ປີຕໍ່ໜ້າ ປະກອບມີ 10 ແຜນງານ 34 ໂຄງການ. ຮັບຮອງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນແມ່ຍິງແຂວງສະໄໝທີ 7. ກອງປະຊຸມໄດ້ຮັບຟັງການປະກອບຄຳເຫັນກ່ຽວກັບການສ້າງພະນັກງານນຳພາຄຸ້ມຄອງເພດຍິງໃນຂົງເຂດເສດຖະກິດຢູ່ແຂວງບໍ່ແກ້ວ, ການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ຕິດພັນກັບການປະຕິບັດໜ້າທີ່ວິຊາສະເພາະຂອງກົມກອງ, ການປະກອບສ່ວນຂອງນັກທຸລະກິດເພດຍິງໃນການພັດທະນາເສດຖະກິດຂອງແຂວງບໍ່ແກ້ວ, ການສົ່ງເສີມການສ້າງຕົວແບບໃນການຜະລິດສິນຄ້າ ແລະ ບໍລິການຂອງເອື້ອຍນ້ອງແມ່ຍິງຢູ່ເມືອງຕົ້ນເຜິ້ງ. ສະຫະພັນແມ່ຍິງແຂວງບໍ່ແກ້ວ ປະກອບມີຫ້າເມືອງ, ມີສະມາຊິກທັງໝົດ 33,579 ສະຫາຍ. ຜ່ານການປະເມີນການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ໄລຍະ 5 ປີ 2021 ຫາ 2025 ສາມາດຄັດເລືອກໄດ້ສະມາຊິກສະຫະພັນແມ່ຍິງສາມດີປະເພດ 1 ຈຳນວນ 28,700 ຄົນ, ປະເພດ 2 ຈຳນວນ 4,870 ຄົນ. ພ້ອມນີ້ໄດ້ຜ່ານຂໍ້ຕົກລົງຂອງປະທານສູນກາງສະຫະພັນແມ່ຍິງລາວ ວ່າດ້ວຍການຮັບຮອງແຂວງບໍ່ແກ້ວເປັນແຂວງສະຫະພັນແມ່ຍິງສາມດີ, ພ້ອມທັງຈັດພິທີປະກາດຮັບຮອງແຂວງບໍ່ແກ້ວເປັນແຂວງສະຫະພັນແມ່ຍິງສາມດີ, ມອບໃບຢັ້ງຢືນຮັບຮອງແຂວງບໍ່ແກ້ວເປັນແຂວງສະຫະພັນແມ່ຍິງສາມດີ, ມອບໃບຍ້ອງຍໍໃຫ້ແກ່ຄະນະບໍລິຫານງານສະຫະພັນແມ່ຍິງແຂວງບໍ່ແກ້ວສະໄໝທີ 7 ຈຳນວນ 25 ສະຫາຍ ແລະ ເປີດປ້າຍແຂວງບໍ່ແກ້ວເປັນແຂວງແມ່ຍິງສາມດີ, ພ້ອມທັງລັ່ນຄ້ອງເກົ້າບາດ. ຈາກນັ້ນຜູ້ແທນສົມບູນໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງແຂວງບໍ່ແກ້ວຊຸດໃໝ່ ຈຳນວນ 27 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບກັນ ເລືອກເອົາສະຫາຍນາງ ບຸນຍົກ ແສງສະຫວ່າງ ເປັນປະທານ, ສະຫາຍນາງ ຈັນສອນ ວົງຄຳຈັນ ເປັນຮອງປະທານທັງເປັນປະທານກວດກາ, ສະຫາຍນາງ ສອນໄຊ ພູນສະຫວັດ ເປັນຮອງປະທານ, ສະຫາຍນາງ ສຸພາລັກ ວິໄລວັນ ເປັນຮອງປະທານກວດກາ ແລະ ຮັບຮອງເອົາຜູ້ແທນສົມບູນຈຳນວນເກົ້າສະຫາຍ ແລະ ຜູ້ແທນສຳຮອງຈຳນວນສອງສະຫາຍ ໄປເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9. ໂອກາດທີ່ມີຄວາມໝາຍສຳຄັນນີ້ ຜູ້ເຂົ້າຮ່ວມໄດ້ຮັບຟັງການໂອ້ລົມຈາກສະຫາຍ ຈອມສີ ລັດຕະນະປັນ ແລະ ສະຫາຍນາງ ສິລິກິດ ບຸບຜາ ເຊິ່ງທັງສອງທ່ານໄດ້ເນັ້ນໃຫ້ຄະນະບໍລິຫານງານສະຫະພັນແມ່ຍິງຊຸດໃໝ່ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກແມ່ຍິງຢ່າງເປັນປົກກະຕິ, ຍົກສູງບົດບາດການນຳພາ, ຄວາມເປັນແບບຢ່າງ, ຍົກສູງລະດັບຄວາມຮູ້ຄວາມສາມາດ, ສົ່ງເສີມຄວາມກ້າວໜ້າຮອບດ້ານຂອງແມ່ຍິງ, ແນໃສ່ເພື່ອກ້າວຂຶ້ນເປັນພະນັກງານສືບທອດປ່ຽນແທນໃນຕໍ່ໜ້າ, ພ້ອມກັນຍົກສູງບົດບາດແມ່ຍິງໃຫ້ສູງຂຶ້ນ, ເສີມຂະຫຍາຍພາລະບົດບາດຂອງຕົນໃຫ້ມີຄວາມເຂັ້ມແຂງ, ເຊີດຊູຄວາມຮັບຜິດຊອບໜ້າທີ່ການເມືອງຂອງຕົນ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງບໍ່ແກ້ວຄັ້ງທີ 8 ໃຫ້ປາກົດຜົນເປັນຈິງ, ແນໃສ່ບັນລຸຕາມຄາດໝາຍທີ່ວາງໄວ້, ສືບຕໍ່ພ້ອມກັນນຳເອົາມະຕິກອງປະຊຸມໃຫຍ່ຄັ້ງນີ້ໄປຜັນຂະຫຍາຍໃຫ້ເກີດປະໂຫຍດສູງສຸດ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ອັນຄຳວ່າແມ່ ທ່ຽງແທ້ຍິ່ງໃຫຍ່ໄພສານ ຫາສິ່ງໃດໃນໂລກສົງສານ ມາທຽມທັນພະຄຸນແມ່ໄດ້. ສິ່ງດຽວແນ່ແທ້ ແມ່ເປັນແຕ່ຜູ້ເອົາໃຫ້ ບໍ່ເຄີຍທວງຄືນຄິດໄລ່ ຄ່ານ້ຳນົມໃຫ້ລູກດື່ມກິນ. ລູກຄືທຸກຢ່າງ ດຸດດັ່ງແກ້ວຕາດວງໃຈ ແມ່ພ້ອມອຸທິດຕົນໃຫ້ ເປັນກອບນິລະໄພໃຫ້ສິ້ນ. ແມ່ອ້ອຍແມ່ອ້ອນ ແມ່ປ້ອນອາຫານການກິນ ພັດວີໄລ່ຍຸງ ແລະ ຮີນ ບໍ່ໃຫ້ຍຸງກິນ ຮີນບໍ່ໄຕ່ຕອມ. ຊາບຊຶ້ງອຸລາ ຄຸນຄ່າຂອງນ້ຳນົມແມ່ ລ້ຽງລູກມາຕັ້ງແຕ່ນອນແບເບາະ ແມ່ພຽນຖະໜອມ. ນ້ຳນົມທຸກຢາດ ລູກບໍ່ອາດລືມລົດກິ່ນຫອມ ຫຼັບຕາໃນອົບແມ່ກອມ ສະຫວັນຢູ່ດອມໃນຫ້ວງນິທາ. ຮັກບໍລິສຸດ ດູດດັ່ງທ້ອງຟ້າຫຼັງຝົນ ຄົງມີແຕ່ຮັກລູກຕົນ ຜູ້ເປັນເໝືອນດັ່ງແກ້ວຕາ ຢາກໃຫ້ລູກເປັນນັກຮຽນດີມີຄຸນຄ່າ ທຸກເມື່ອແມ່ພາວະນາ ໃຫ້ລູກໃຫຍ່ມາກາຍເປັນຄົນດີ. ຊາບຊຶ້ງອຸລາ ຄຸນຄ່າຂອງນ້ຳນົມແມ່ ລ້ຽງລູກມາຕັ້ງແຕ່ນອນແບເບາະ ແມ່ພຽນຖະໜອມ. ນ້ຳນົມທຸກຢາດ ລູກບໍ່ອາດລືມລົດກິ່ນຫອມ ຫຼັບຕາໃນອົບແມ່ກອມ ສະຫວັນຢູ່ດອມໃນຫ້ວງນິທາ. ຮັກບໍລິສຸດ ດູດດັ່ງທ້ອງຟ້າຫຼັງຝົນ ຄົງມີແຕ່ຮັກລູກຕົນ ຜູ້ເປັນເໝືອນດັ່ງແກ້ວຕາ ຢາກໃຫ້ລູກເປັນນັກຮຽນດີມີຄຸນຄ່າ ທຸກເມື່ອແມ່ພາວະນາ ໃຫ້ລູກໃຫຍ່ມາກາຍເປັນຄົນດີ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ປັດຈຸບັນເຫັນວ່າການຊົມໃຊ້ຜະລິດຕະພັນພາຍໃນ, ໂດຍສະເພາະແມ່ນຜະລິດຕະພັນທີ່ເປັນເອກະລັກສະເພາະທ້ອງຖິ່ນ, ຜະລິດຕະພັນຈາກທຳມະຊາດເປັນຕົ້ນ, ຜະລິດຕະພັນຈາກຫວາຍ, ໄມ້ປ່ອງ, ກຳລັງໄດ້ຮັບຄວາມນິຍົມເພີ່ມຂຶ້ນ, ເຊິ່ງມັນໄດ້ສ້າງລາຍຮັບ ແລະ ສ້າງອາຊີບທີ່ໝັ້ນຄົງໃຫ້ປະຊາຊົນ, ກໍຄືຊຸມຊົນທ້ອງຖິ່ນເພີ່ມຂຶ້ນ. ດັ່ງກຸ່ມຫັດຖະກຳຈັກສານຫວາຍ ແລະ ໄມ້ປ່ອງ ບ້ານນາຍາງ ເມືອງໂພນໂຮງ ແຂວງວຽງຈັນ ທີ່ສ້າງຕັ້ງກຸ່ມຂຶ້ນເພື່ອນຳພາປະຊາຊົນພາຍໃນກຸ່ມເຮັດຈັກສານເພື່ອຫາລາຍໄດ້ເຂົ້າສູ່ຄອບຄົວ. ການສ້າງຕັ້ງກຸ່ມຫັ້ນແບບວ່າ ສິນຄ້າຂອງເຮົາທີ່ວ່າມັນເດີນແລ່ນແມ່ນສະດວກເນາະ, ມັນໄປໄດ້ທົ່ວປະເທດທຸກແຂວງ ແລ້ວກໍສົ່ງອອກຕ່າງປະເທດເດ້. ແລ້ວບັດນີ້ສິນຄ້າເຮົາມັນເປັນສິນຄ້າໄດ້ໃບຢັ້ງຢືນ, ໄດ້ຮັບໃບຢັ້ງຢືນຈາກອັນເປັນສິນຄ້າໂອດອບແລ້ວ. ບັດນີ້ເຂົາເຈົ້າລະມາ ພວກໂຄງການສົ່ງເສີມຄວາມຮັ່ງມີນະ ມາເຮັດອັນຈັດກຸ່ມໃຫ້, ຈັດກຸ່ມໃຫ້ ແລ້ວເຂົາເຈົ້າກະມີທຶນເລັກນ້ອຍນະ ມາໃຫ້ລູກຄ້າ ຜູ້ທີ່ວ່າເຂົ້າເປັນອັນສະມາຊິກຫັ້ນນະ, ເຂົາເຈົ້າເອົາເງິນຫັ້ນມາໃຫ້ອັນລົງທຶນຊື້ເຄື່ອງອັນນັ້ນ ວັດຖຸດິບນະ. ໜ້າຈະ 3 ປີແລ້ວ ເຂົາເຈົ້າກະມາກວດຄືນເທື່ອໜຶ່ງ. 3 ປີແລ້ວ ເຂົາເຈົ້າກະມາກວດຄືນ, ກວດຄືນແລ້ວ ເຂົາເຈົ້າກະມາຖາມລູກສະມາຊິກຫັ້ນ ຖ້າວ່າອັນພ້ອມທີ່ວ່າຈະສົ່ງທຶນເຂົາເຈົ້ານະ ເຂົາເຈົ້າກະມາເກັບຄືນ. ອັນນັ້ນ ກ່ອນໜ້ານັ້ນແມ່ນຈັດກຸ່ມແບບນຳບ້ານເນາະ, ຈັດກຸ່ມອັນນັ້ນ ແບບຂອງຫ່ວງຂອງແມ່ຍິງຫັ້ນນະ, ຈັດກຸ່ມກັນເລັກນ້ອຍ ພໍໄດ້ທຶນໜ້ອຍໜຶ່ງ ພໍແກ້ໄຂຊີວິດການເປັນຢູ່ຂອງອັນເອື້ອຍນ້ອງແມ່ຍິງເຮົາຫັ້ນ ເວລາເຈັບເປັນ ເວລາເກີດລູກຫັ້ນ. ສະມາຊິກເຮົາຈະປະມານ 30 ຄົນຊີ້ນະ, ແລ້ວກໍເກັບຕິບເຂົ້າກັນ ຜູ້ໜຶ່ງສອງໜ່ວຍ ລາຄາ 15 ພັນ ຖືກຜູ້ໜຶ່ງ 30 ພັນເນາະ, 30 ພັນ ແລ້ວກໍເອົາມາເຮັດເປັນເງິນກຸ່ມ, ເປັນເງິນກຸ່ມ ແລ້ວເວລາມີເອື້ອຍນ້ອງຕ້ອງການຢາກຢືມບໍ ທີ່ວ່າເອົາຊ່ວຍເຫຼືອຜູ້ທີ່ວ່າຈຳເປັນຫັ້ນນະ, ເອົາໃຫ້ເຂົາເຈົ້າຢືມ ປັນເຂົາເຈົ້າຢືມແຕ່ລະຄົນຫັ້ນນະ, ປ່ຽນກັນຢືມໄປໃຊ້ເວລາຈຳເປັນ ແລ້ວກໍຊອກມາໃຊ້ແທນກັນ, ເອົາເຂົ້າໄວ້ໃຫ້ມັນເປັນເງິນກຸ່ມຂອງບ້ານຫັ້ນ. ກຸ່ມຫັດຖະກຳຈັກສານຫວາຍ ແລະ ໄມ້ປ່ອງ ບ້ານນາຍາງ ເມືອງໂພນໂຮງ ແຂວງວຽງຈັນ ມີສະມາຊິກຈຳນວນ 50 ຄົນ. ການຜະລິດໃນເບື້ອງຕົ້ນມີພຽງການສານຕິບເຂົ້າ ແລະ ຜ່າເຂົ້າ, ແຕ່ມາຮອດປັດຈຸບັນໄດ້ຜະລິດຫຼາກຫຼາຍຜະລິດຕະພັນເພີ່ມຂຶ້ນ ເປັນຕົ້ນ ກະເປົາຫວາຍ, ກະເປົາໄມ້ປ່ອງ, ໂຄມໄຟ, ໂອຫວາຍ, ກະຕ່າຫວາຍ, ຊຸດຜ່າເຂົ້າ ແລະ ຜະລິດຕະພັນອື່ນໆ ຕາມຄວາມຕ້ອງການຂອງຜູ້ຊົມໃຊ້ ແລະ ທ້ອງຕະຫຼາດ. ເບື້ອງຕົ້ນກະອັນເປັນຫຼັກແລ້ວມີແຕ່ຕິບເຂົ້າ, ເປັນຕິບເຂົ້າໂຕນີ້ ຕິບເຂົ້າ ອັນນີ້ເປັນຫຼັກ ແລ້ວແມ່ນແຕ່ເສັ້ນ ແຕ່ຫຼາຍໆສະໄໝມາ ກະແມ່ນມີແຕ່ຕິບເຂົ້ານີ້ເປັນຫຼັກ ກັບຜ້າເຂົ້ານີ້. ຜ້າເຂົ້ານີ້ກະແມ່ນມີແຕ່ແມ່ຍິງເຮັດ, ຜ້າເຂົ້ານີ້ເປັນພະທາດ ເປັນອັນນີ້ນີ້ ຂອງແມ່ຍິງເບິດ, ແມ່ຍິງເຮັດ. ແລ້ວບັດນີ້ຊ່ວງນີ້ມັນກໍ ບ້ານເຮົາມັນຂະຫຍາຍໂຕຫຼາຍເນາະ ອາຫານເຄື່ອງເຮົາມັນສົ່ງອອກນອກໄດ້ຫຼາຍ ແລ້ວເຂົາເຈົ້າກໍມາເຮັດເປັນກະເປົາ ເປັນກະເປົາຫວາຍ ແລ້ວກໍເປັນກະຕ່າ ເປັນອັນນີ້ເນຍ ເປັນເບິດທຸກຢ່າງ. ເຂົາເຈົ້າຄະແນນວ່າມີອໍເດີເຂົ້າມາໃຫ້ເຂົາເຈົ້າເຫັນ ເຂົາເຈົ້າເຮັດເປັນເບິດ. ໂຄມໄຟ ຊ່ວງນີ້ແມ່ນໂຄມໄຟໂຕນີ້ ໂຄມໄຟນີ້ແມ່ນສັ່ງເປັນພັນ ເຂົາເຈົ້າເອົາໄປເຂົ້າຮ້ານອາຫານ ຮ້ານໃດເຫັນແລ້ວກໍສັ່ງກັນຕໍ່ໆເລີຍ. ແບບໂຕນີ້ແລ້ວແມ່ນສັ່ງເປັນພັນໂລດ. ຄະແນນວ່າມີອໍເດີເຂົ້າມາເປັນປະເພດໃດ ຖ່າຍຮູບມາແລ້ວເຂົາເຈົ້າເຮັດເປັນເບິດ ເອື້ອຍນ້ອງບ້ານເຮົານະ. ໄມ້ນີ້ເອົາມາແລ້ວຕັດອອກດ້ານໜຶ່ງ ແລ້ວໃຫ້ມັນຍັງປ້ອງມັນຫັ້ນເນາະ ແລ້ວເອົານ້ຳຫ້າຍໃສ່ ນ້ຳຫ້າຍໃສ່ຈັກ 4-5 ມື້ນະ ແລ້ວເຂົາເຈົ້າກໍຈະຄ່ອຍເອົາມາລົນໄຟ ແລ້ວຄ່ອຍເຮັດ ແລ້ວແມ່ນມອດບໍ່ກິນບາດນີ້ນະ. ອັນນີ້ກໍບໍ່ກິນຄືກັນ ພວກເກົາຫຼີເຂົາເຈົ້າມາ ເຂົາເຈົ້າຜ່າຕົ້ມໃສ່ຂີ້ມາດຂີ້ເຈຍ ແລ້ວໃສ່ນ້ຳສີນ້ຳຍ້ອມຊະນິດໃດ ແລ້ວຕາກແດດຈັກມື້ໜຶ່ງພຸ້ນນະ ແລ້ວບໍ່ທັນເວລາເຮົາຕ້ອງການກັບປະຊາຊົນເຮົາ. ແລ້ວແບບນີ້ປະຊາຊົນເຮົາກໍເລີຍວ່າ ຕັດແລ້ວເອົາຫ້າຍນ້ຳໄວ້ແບບຜູ້ເຖົ້າພາເຮັດແຕ່ກີ້ແຕ່ກ່ອນ ແຕ່ລຸ້ນປູ່ລຸ້ນຍ່ານະ ແຊ່ນ້ຳຫ້າຍນ້ຳໄວ້ ແລ້ວມັນກໍບໍ່ກິນມອດ. ອັນຜະລິດຕະພັນເຮົາລະແມ່ນລາຄາເລີ່ມຕົ້ນ ຕິບເຂົ້ານ້ອຍໆ ຕິບເຂົ້າຈັກຫັ້ນຫັ້ນລະແມ່ນເລີ່ມຕົ້ນລາຄາ 20,000 ກີບ ແລ້ວໂຕນີ້ເຂົາເຈົ້າຮ້ອງຕິບເຂົ້າໂຖ ໂຕນີ້ລະ 25,000 ໃຫຍ່ກວ່ານີ້ໜ້ອຍໜຶ່ງລະກໍ 30 ໃຫຍ່ກວ່ານັ້ນລະແມ່ນ 35 ແລ້ວໂຕຕິບເຂົ້າອັນນັ້ນລະເຂົາເຈົ້າຮ້ອງຕິບເຂົ້າໝື່ນ ຕິບເຂົ້າເບິດເຂົ້າ 10,000 ຫັ້ນລະສົ່ງ 80,000 ໂຕລອງລົງມາເຄິ່ງໝື່ນຫັ້ນລະ 70,000 ໂຕລອງລົງມາ 3 ໂລລະ 50,000. ຄັນເປັນປະເພດເຄື່ອງຫວາຍນີ້ລະແມ່ນ ອັນນ້ອຍໆນີ້ເລີ່ມຕົ້ນ 25,000 25,000 35 45 75 ເປັນປະເພດພາເຂົ້າ. ຖ້າວ່າເປັນໂຕະແບບນີ້ລະ ໂຕະມົນເປັນແອວທຳມະດາຈັ່ງຊີ້ລະ ມີໂຕະໜ່ວຍໜຶ່ງ ມີຕັ່ງຫົກໜ່ວຍລະ 700,000. ຂໍ້ສະດວກຫັ້ນລະແມ່ນປະຊາຊົນເຮົາຕັ້ງໃຈເນາະ ຕັ້ງໃຈຜະລິດໄດ້ທຸກສິ່ງທຸກຢ່າງທີ່ວ່າກັບຄວາມຕ້ອງການມາຫຼາຍປີແລ້ວ. ເຂົາເຈົ້າຕັ້ງໃຈເຮັດ ເຮັດແບບຈົນພໍພຽງ. ແຕ່ລະຄອບຄົວແມ່ນບໍ່ມີອາຊີບຫຍັງ ມີແຕ່ອາຊີບອັນເຮັດຫັດຖະກຳຈັກສານນີ້. ເຂົາເຈົ້າຕັ້ງໃຈເຮັດ ເຮັດ ລູກນ້ອຍໆເລີ່ມເຂົ້າຮຽນ ປ.2 ປ.3 ເຮັດເປັນຕິບເຂົ້ານະ. ພໍ່ແມ່ສານແບບນັ້ນໃຫ້ ແລ້ວມັນໄປສານເປັນກອງເປັນກອງໄວ້ ຕື່ນມາເພື່ອຊິໄດ້ເຄື່ອງຫັ້ນໄປໂຮງຮຽນນັ້ນ ໄດ້ບັກຫຼາຍໜ່ວຍລະ. ເລີກໂຮງຮຽນມາແລ້ວກໍແມ່ນເຮັດຊ່ວຍພໍ່ຊ່ວຍແມ່ໂລດ. ແມ່ນພໍ່ແມ່ພາເຮັດ ຕັ້ງໃຈເຮັດແຕ່ສິ່ງນີ້. ຂໍ້ຫຍຸ້ງຍາກລະແມ່ນຍາກນຳວັດຖຸດິບ. ວັດຖຸດິບບ້ານເຮົາ ຂອງເມືອງໂພນໂຮງເຮົາມັນຂາດ ມັນບໍ່ມີວັດຖຸດິບ ບໍ່ມີຫວາຍ ບໍ່ມີໄມ້ປ່ອງ. ນັບຕັ້ງແຕ່ສ້າງຕັ້ງກຸ່ມຈົນມາຮອດປັດຈຸບັນ, ເຫັນວ່າສະມາຊິກພາຍໃນກຸ່ມໄດ້ນຳໃຊ້ທ່າແຮງທີ່ບົ່ມຊ້ອນ ບວກກັບຫົວຄິດປະດິດສ້າງ, ຄວາມດຸໝັ່ນຂະຫຍັນພຽນ ແລະ ຄວາມຕັ້ງໃຈໃນການຜະລິດ, ມີການປັບປຸງ ແລະ ພັດທະນາຄຸນນະພາບ ແລະ ຮູບແບບໃຫ້ທັນຍຸກທັນສະໄໝຕາມຄວາມຕ້ອງການຂອງຕະຫຼາດ ແລະ ສະພາບເສດຖະກິດໃນປັດຈຸບັນ, ເຮັດໃຫ້ກຸ່ມຫັດຖະກຳຈັກສານຫວາຍ ແລະ ໄມ້ປ່ອງບ້ານນາຍາງ ມີຜະລິດຕະພັນທີ່ຫຼາກຫຼາຍຮູບແບບ ແລະ ມີຄຸນນະພາບທີ່ດີຂຶ້ນເລື້ອຍໆ, ສາມາດສ້າງລາຍຮັບເຂົ້າໃນກຸ່ມ ກໍຄືສະມາຊິກແຕ່ລະຄົນໄດ້ເປັນຢ່າງດີ, ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນເທື່ອລະກ້າວ. ເຄື່ອງເຮົາມັນປົກກະຕິຫັ້ນນະ ເດືອນໜຶ່ງ 3 ໂຕນຫວາຍນະ ສອງເອື້ອຍນ້ອງລະປັນກັນ ໄປລົງແລ້ວ ລະກະໂທມາອີກ ເດືອນໜຶ່ງລະຂະເຈົ້າກະເບິດນະ 3 ໂຕນ ເອົາລົງຫຼາຍບ້ານເດ້ ລົງຫຼາຍບ້ານໄປທົ່ວເລີຍ ລະຂະເຈົ້າກະແລ້ວໄວ ທາງເກັບເຄື່ອງນີ້ໄດ້ບັກຫຼາຍ ມັນມີແມ່ຄ້າພາມາ ມາຮັບນຳແມ່ນະ ລາວເຮັດໄດ້ພາເຂົ້າໂລວັນທີໜຶ່ງ 400 ວັນຈັນລາວໄດ້ 200 ພະຫັດລາວເຮັດໄດ້ 200 ເຮັດໄດ້ 400 ລະ ອັນນີ້ນີ້ເອົາບໍ່ອັ້ນເລີຍ ເຄື່ອງປະເພດຫວາຍກັບຕິບເຂົ້າໃຫຍ່ ຍັງເອົາເລີຍ ເອົາເບິດ. ຖ້າວ່າຜູ້ໃດສົນໃຈເນາະ ຢາກມາຮຽນ ຢາກມາເຮັດນະ ມາແຕ່ແຂວງໃດ ທ່ານກະມາໄດ້ ເພາະວ່າສະມາຊິກບ້ານເຮົານະ ເຂົາເຈົ້າກະຮຽນໃຫ້ເບິດ ມາພວກບ້ານໃດມາ ເຂົາເຈົ້າກະຮຽນໃຫ້ເບິດ. ຢາກໄດ້ສິນຄ້າກະຕິດຕໍ່ຫາເບີແມ່ໂລດ 55824309. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ຂໍໂທດທີ່ອ້າຍຜິດໄປ ລົມພັດທຳຮ້າຍໃຫ້ໃຈຂອງນ້ອງປີ້ປົນ ທັງດ່າທັງຕີ ເຮັດໃຫ້ໃຈກາຍໝອງໝົນ ສັ່ງຫົວໃຈຕົນ ໜ້າອາຍທຳຮ້າຍຜູ້ຍິງ. ອ້າຍເອີຍ ດຽວນີ້ລັດມີກົດໝາຍ ຄຸ້ມຄອງເອົາໄວ້ ສິດທິເດັກ ແລະ ຜູ້ຍິງ. ອ້າຍຢ່າເມີນເສີຍ ລະເລີຍໂທດຈະທັງຄີ ເຮັດແທ້ທຳຈິງ ໃນຂະບວນການກົດໝາຍ. ໂອ້ ອ້າຍຮູ້ແລ້ວ ຈະບໍ່ທຳຮ້າຍນ້ອງນາງ ຄອບຄົວຢູ່ຮຽງຄຽງຂ້າງ ດູແລລູກເຕົ້າຍິງຊາຍ. ຖ້າອ້າຍພັງພາດ ຈົ່ງຊ່ວຍຢັບຢັ້ງເຕືອນໄວ້ ສິດສະເໝີພາບຍິງຊາຍ ບໍ່ມີໃຜຕ້ອງທຳຮ້າຍກັນ. ຢຸດ ຢຸດ ຢຸດໃຊ້ຄວາມຮຸນແຮງຕໍ່ນ້ອງ ແລະ ລູກສາວເດີອ້າຍ. ໂດຍ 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 ອ້າຍຈະບໍ່ເຮັດອີກແລ້ວ. ໂອ້ ພໍ່ຍອດຊາຍ ເຈົ້າຢ່າໃຈຮ້າຍໄດ້ບໍ່? ບໍ່ຢາກພົບພໍ້ ຄຳເວົ້າທຳຮ້າຍຈິດໃຈ ອາລົມບໍ່ດີ ຢ່າມາຕີໂພຍຕີພາຍ ນ້ອງຄົນເດີອ້າຍ ບໍ່ແມ່ນທີ່ປ່ອຍອາລົມ. ໂອ້ ນ້ອງນາງເອີຍ ຂໍໂທດທີ່ອ້າຍຜິດໄປ ລົມພັດທຳຮ້າຍໃຫ້ໃຈຂອງນ້ອງປີ້ປົນ ທັງດ່າທັງຕີ ເຮັດໃຫ້ໃຈກາຍໝອງໝົນ ສັ່ງຫົວໃຈຕົນ ໜ້າອາຍທຳຮ້າຍຜູ້ຍິງ. ອ້າຍເອີຍ ດຽວນີ້ລັດມີກົດໝາຍ ຄຸ້ມຄອງເອົາໄວ້ ສິດທິເດັກ ແລະ ຜູ້ຍິງ. ອ້າຍຢ່າເມີນເສີຍ ລະເລີຍໂທດຈະທັງຄີ ເຮັດແທ້ທຳຈິງ ໃນຂະບວນການ ະບໍ່ທຳຮ້າຍນ້ອງນາງ ຄອບຄົວຢູ່ຮຽງຄຽງຂ້າງ ດູແລລູກເຕົ້າຍິງຊາຍ. ຖ້າອ້າຍພັງພາດ ຈົ່ງຊ່ວຍຢັບຢັ້ງເຕືອນໄວ້ ສິດສາເມີພາບຍິງຊາຍ ບໍ່ມີໃຜຕ້ອງທຳຮ້າຍກັນ. ໂອ້ຍ ເລີກວຽກລະ ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່ ຄືວ່າຢາກໄປ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີ ຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມ ທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງອັນສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງພຽງເທົ່ານີ້. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ.